ເມື່ອພະຍານາຣິນ ແມ່ທັບຫຼວງຂອງພະເຈົ້າອະນຸວົງ ຖືກໄທຈັບ ແລະ ປະຫານຊີວິດແລ້ວ, ກອງທັບທີ່ຢູ່ພາຍໃຕ້ການບັງຄັບບັນຊາຂອງພະຍານາຣິນກໍແຕກກະຈັດກະຈາຍໄປ ແລະ ກອງທັບໃຫຍ່ຂອງໄທ ພາຍໃຕ້ການບັນຊາການຂອງກົມພະຍາລາຊະວັງບໍວອນ ກໍໄດ້ຍົກຂຶ້ນມາຕັ້ງຢູ່ທົ່ງສົ້ມປ່ອຍ ຫ່າງຈາກຮ່ອມພູເຂົ້າສານປະມານ 10 ຫຼັກກິໂລແມັດ. ສ່ວນກອງທັບໄທອີກສາມກອງ ຄືກອງຂອງພະຍາອະໄພພູທອນ, ກອງຂອງພະຍາເພັດພິໄຊ ແລະ ກອງຂອງພະຍາໄກຣໂກສາ ໄດ້ຍົກຂຶ້ນມາຕີກອງທັບຂອງເຈົ້າລາຊະວົງທີ່ເມືອງຫຼົ່ມ. ເຈົ້າລາຊະວົງຕໍ່ສູ້ຕ້ານທານໄວ້ຢ່າງສຸດຄວາມສາມາດເປັນເວລາຫຼາຍມື້. ພວກທະຫານໄທສາມກອງທັບກໍຍັງບໍ່ສາມາດຕີບຸກເຂົ້າເຖິງຄ້າຍໄດ້. ແຕ່ເຈົ້າລາຊະວົງກໍເຫັນວ່າ ຖ້າຈະສູ້ຮົບຕໍ່ໄປ, ພວກໄທກໍອາດຈະແຍກຕົວອອກໄປປິດລ້ອມທາງອື່ນໄວ້, ເພາະວ່າກອງທັບໃຫຍ່ຂອງພະຍານາຣິນແຕກແລ້ວ, ຈຶ່ງໄດ້ຖອຍທັບລົງມາສົມທົບກັບກອງທັບຂອງພະລາຊະບິດາທີ່ຕັ້ງຢູ່ຮ່ອມພູເຂົ້າສານ ແຂວງໜອງບົວລຸ່ມພູ. ເມື່ອສົມເດັດພະເຈົ້າອະນຸວົງຊົງຊາບວ່າກອງທັບໃຫຍ່ຂອງພະຍານາຣິນເສຍໃຫ້ແກ່ໄທແລ້ວ, ຈຶ່ງໄດ້ແຕ່ງໃຫ້ພະຍາຊານົນຢູ່ຮັກສາຄ້າຍ, ສ່ວນພະອົງກັບເຈົ້າລາຊະວົງ ແລະ ເຈົ້າສຸດທິສານ ຟ້າວກັບຄືນສູ່ນະຄອນວຽງຈັນ ເພື່ອກຽມການປ້ອງກັນພະນະຄອນໄວ້. ຝ່າຍພະຍາສຸໂພ ແລະ ພະຍາຊານົນ ເມື່ອໄດ້ຊາບວ່າກອງທັບໃຫຍ່ຂອງພະຍານາຣິນປະລາໄຊໃຫ້ແກ່ກອງທັບໄທແລ້ວ ແລະ ໄທກໍໄດ້ຍົກທັບຂຶ້ນມາຕັ້ງຢູ່ທົ່ງສົ້ມປ່ອຍ, ຈຶ່ງໄດ້ມີໜັງສືໄປຫາພະຍາຊຽງສາ ແລະ ພະຍາກອງຄຳ ໃຫ້ຍົກທັບມາຕີຄ້າຍທົ່ງສົ້ມປ່ອຍ. ກອງທັບຂອງຝ່າຍລາວທັງສາມ ເມື່ອນັດກັນຮຽບຮ້ອຍແລ້ວ ກໍໄດ້ຍົກທັບຕີວົງລ້ອມ ບຸກກອງທັບຂອງໄທທີ່ທົ່ງສົ້ມປ່ອຍທັງສາມດ້ານ. ພວກທະຫານໄທກຳລັງອອກມາຕໍ່ສູ້ ກໍຖືກທະຫານລາວຕີແຕກ ແລະ ລົ້ມຕາຍເປັນຈຳນວນຫຼາຍ, ສ່ວນທີ່ເຫຼືອກໍຫຼົບໜີເຂົ້າໄປໃນຄ້າຍ. ນັບແຕ່ນັ້ນມາ, ໄທກໍບໍ່ສາມາດທີ່ຈະຍື່ນຄໍອອກມາຕໍ່ສູ້ຢູ່ໃນບໍລິເວນນອກຄ້າຍໄດ້. ກອງທັບລາວໄດ້ປິດລ້ອມຄ້າຍໄທໄວ້ 7 ມື້. ພວກທະຫານໄທຂາດແຄນອາຫານ, ລົ້ມຕາຍເປັນຈຳນວນຫຼາຍ. ເມື່ອຄ້າຍທົ່ງສົ້ມປ່ອຍເກືອບຈະແຕກຢູ່ແລ້ວນັ້ນ, ກໍພໍດີກອງທັບໄທອີກກອງໜຶ່ງ ຊຶ່ງມີກົມໝື່ນນະເລດໂຍທີເປັນແມ່ທັບ ຍົກກຳລັງຂຶ້ນມາຊ່ວຍ, ແຕ່ກໍຖືກຝ່າຍລາວຕີວົງລ້ອມໄວ້ອີກ. ແຕ່ຍັງມີກອງທັບຂອງໄທອີກກອງໜຶ່ງ ຊຶ່ງມີກົມໝື່ນເສນີບໍລິຣັກເປັນແມ່ທັບ ໄດ້ເຂົ້າຕີທາງດ້ານຫຼັງຂອງກອງທັບລາວ. ໃນຂະນະທີ່ທະຫານລາວຫັນມາຕໍ່ສູ້ກັບກອງທະຫານໄທທາງດ້ານຫຼັງຢູ່ນັ້ນ, ພວກໄທທີ່ເຫຼືອຕາຍໃນຄ້າຍທົ່ງສົ້ມປ່ອຍກໍພາກັນຫຼົບໜີໄປໄດ້.